ຄຣິສຕຽນຜູ້ເຊື່ອ ແລະ ຄຣິສຕຽນຜູ້ຮັບໃຊ້ ດຳເນີນຊີວິດໃນໂລກໃບນີ້ເພື່ອສະສົມບຳເນັດ ເພື່ອໄປຮັບລາງວັນໃນຍຸກໜ້າ. ແລະ ທຸກຄົນທີ່ຮັກພະເຈົ້າກໍດຳເນີນຊີວິດຮັບໃຊ້ພະເຈົ້າຢ່າງຂະຫຍັນຂັນແຂງ ເພື່ອສະສົມບຳເນັດໄວ້ ເພື່ອທີ່ຈະໄປຮັບລາງວັນໃນຍຸກໜ້າ ຄືຮັບມົງກຸດພະລາຊະທານ, ຮັບຕຳແໜ່ງ, ຮັບກຽດຕິຍົດຕ່າງໆ ໃນຍຸກລາຊະອານາຈັກໃນຍຸກຕໍ່ໄປ. ແລະ ກໍມີຄຣິສຕຽນຫຼາຍຄົນທີ່ຍັງບໍ່ເຂົ້າໃຈເລື່ອງການຮັບບຳເນັດ ຮັບແບບໃດ. ບາງຄົນຮັບໃຊ້ພະເຈົ້າ ແຕ່ບໍ່ຮູ້ວ່າພະເຈົ້າພໍພະໄທຫຼືບໍ່, ພະເຈົ້າປະທານບຳເນັດໃຫ້ແກ່ຄົນນັ້ນຫຼືບໍ່. ບາງຄົນຍັງກັງວົນວ່າ ເອົ້າ ເຮົາຮັບໃຊ້ພະເຈົ້າແບບນີ້, ເຮົາຮັບໃຊ້ພະເຈົ້າແບບນີ້, ເຮົາເຮັດແບບນີ້ນະ, ພະເຈົ້າຈະປະທານບຳເນັດໃຫ້ແກ່ເຮົາບໍ່? ເຮົາກໍເຕັມທີ່ແລ້ວໃດ໋, ເຮົາກໍຮັບໃຊ້ພະເຈົ້າແບບ ໂອ້ ເອົາຈິງເອົາຈັງເຕັມທີ່ ຮ້ອນຮົນ, ໂອ້ ແລ້ວພະເຈົ້າຈະປະທານບຳເນັດໃຫ້ເຮົາບໍ່? ບາງຄົນຍັງສົງໄສນະ. ຄືພະທຳຂໍ້ນີ້ກໍໄຂຄຳຕອບເນາະ. ໃນພະຄຳພີມັດທາຍບົດທີ 6 ຂໍ້ 1 ຈົ່ງລະວັງໃຫ້ດີ, ຢ່າຖືສິນກິນທານຕໍ່ໜ້າປະຊາຊົນເພື່ອເປັນການອວດຄົນ, ເພາະຖ້າເຮັດຢ່າງນັ້ນ, ພວກເຈົ້າຈະບໍ່ໄດ້ຮັບບຳເນັດຫຍັງຈາກພະບິດາຂອງເຈົ້າຜູ້ສະຖິດໃນສະຫວັນ. ພະຄຳພີຕອນນີ້ກໍຢ້ຳເນາະວ່າ ພະເຢຊູເວົ້າເອງເນາະ, ຢ່າຖືສິນກິນທານຕໍ່ໜ້າປະຊາຊົນ. ແຕ່ວ່າເປັນແນວໃດ ທຸກຄົນໃນສະໄໝນີ້ເນາະ ຊ່ວຍເຫຼືອຜູ້ຄົນ, ຖ່າຍຮູບ ລົງເຟສ ອວດຄົນວ່າຂ້າພະເຈົ້ານີ້ເຮັດດີ, ໂອ້ ໃຫ້ຄົນມາຍ້ອງຍໍຊົມເຊີຍຕົວເອງເນາະ. ຄຣິສຕຽນກໍເປັນແບບນັ້ນແຫຼະ, ຄຣິສຕຽນກໍ ໂອ້ຍ ຂ້ອຍໄດ້ໄປຊ່ວຍເຫຼືອຜູ້ນັ້ນກໍ ແລ້ວກໍປ່າວປະກາດໄປ ແລ້ວກໍຖ່າຍຮູບ ເອົາເງິນໄປແຈກໃຫ້ອັນສູນເດັກກຳພ້າ, ສູນຄົນຕາບອດ, ກໍຖ່າຍຮູບຖ່າຍຫຍັງ ແລ້ວກໍເອົາໄປປ່າວປະກາດ ເພື່ອໃຫ້ຄົນແບບມາຍ້ອງວ່າ ໂອ້ ເຈົ້າດີແທ້ ເຈົ້າ. ອັນນັ້ນແມ່ນລົ້ມເຫຼວໃນການຮັບບຳເນັດເນາະ, ເພາະວ່າພະເຈົ້າຈະບໍ່ປະທານໃຫ້, ເພາະວ່າເປັນການຖືສິນກິນທານຕໍ່ໜ້າຜູ້ຄົນ ເພື່ອເປັນການອວດຄົນເນາະ. ເຮັດຢ່າງນັ້ນນະ ພະເຈົ້າຈະບໍ່ປະທານບຳເນັດໃຫ້ຜູ້ນັ້ນເນາະ. ເປັນຫຍັງພະເຈົ້າຄືບໍ່ປະທານບຳເນັດໃຫ້ຜູ້ນັ້ນເນາະ? ເບິ່ງຂໍ້ຕໍ່ໄປ. ຂໍ້ທີ 2 ດັ່ງນັ້ນ, ເມື່ອເຈົ້າໃຫ້ທານ, ຢ່າສູ່ເປົ່າແກ່ໄປກ່ອນໜ້າເຈົ້າ, ເໝືອນດັ່ງຄົນໜ້າຊື່ໃຈຄົດ ທີ່ມັກເຮັດກັນໃນທຳມະສາລາ ແລະ ຕາມຖະໜົນຫົນທາງ, ເພື່ອໃຫ້ຄົນຊົມເຊີຍ. ເຮົາບອກພວກເຈົ້າຕາມຄວາມຈິງວ່າ, ພວກເຂົາໄດ້ຮັບບຳເນັດແລ້ວ. ໝາຍເຖິງຫຍັງ? ພະເຢຊູບອກວ່າພວກເຂົາໄດ້ຮັບບຳເນັດແລ້ວ, ໝາຍເຖິງຫຍັງ? ກໍຄືພວກເຂົາໄດ້ຮັບຄຳຊົມເຊີຍເຍີຍໍໄປແລ້ວ. ອັນນັ້ນແຫຼະເປັນບຳເນັດຂອງເຂົາທີ່ພະບິດາເອົາໃຫ້ເຂົາແລ້ວ ໃນຕອນນັ້ນແຫຼະ, ໄດ້ຢູ່ໃນໂລກແລ້ວ, ແລະ ຢູ່ໃນຍຸກໜ້າພະເຈົ້າຈະບໍ່ໃຫ້. ການຮັບບຳເນັດເນາະ ຢູ່ໃນຂໍ້ນີ້. ຂໍ້ທີ 3 ເມື່ອພວກເຈົ້າໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດ, ເພື່ອການໃຫ້ທານຂອງພວກເຈົ້ານັ້ນຈະເປັນທາງລັບ. ຝ່າຍພະບິດາຂອງເຈົ້າຜູ້ທີ່ເຫັນສິ່ງທີ່ເຈົ້າເຮັດໃນທີ່ลี้ລັບ ກໍຈະປະທານບຳເນັດໃຫ້ແກ່ເຈົ້າ. ເວລາທີ່ເຮົາທຳດີ, ເວລາທີ່ເຮົາຊ່ວຍເຫຼືອຜູ້ຄົນ, ເວລາທີ່ເຮົາຖວາຍ ຫຼືວ່າສິ່ງໃດກໍຢ່າ, ໃຫ້ເຮັດໃນທີ່ลี้ລັບ, ຢ່າໃຫ້ມືຊ້າຍຮູ້ສິ່ງທີ່ມືຂວາກະທຳ. ແລ້ວພະບິດາຜູ້ສະຖິດໃນສະຫວັນຈະປະທານບຳເນັດໃຫ້ແກ່ເຮົາເນາະ. ແຕ່ວ່າຜູ້ຮັບໃຊ້ຊຸມື້ນີ້ເປັນແບບໃດ? ລົ້ມເຫຼວ. ຖວາຍໃສ່ໜ້າຊອງເລີຍ. ຖວາຍໃສ່ໜ້າຊອງວ່າ ໂອ້ ຂ້າພະເຈົ້າຖວາຍລ້ານໜຶ່ງ, ຂຽນໃສ່ໜ້າຊອງວ່າຖວາຍ, ໂຊເລີຍ, ໂຊຄົນເບິດໂບດ, ໂຊ ໂອ້ ຂ້ອຍຖວາຍລ້ານໜຶ່ງເດ້. ແລ້ວກະໄປເຮັດດີເຮັດຫຍັງ ກໍໄປບໍລິຈາກຫຍັງກໍໂຊຖ່າຍຮູບກັນ. ອັນນັ້ນບຳເນັດເຈົ້າບໍ່ໄດ້ລະ. ບຳເນັດໄດ້ແລ້ວ ຄືໄດ້ຄຳຍ້ອງຍໍຊົມເຊີຍຈາກຜູ້ຄົນໄປແລ້ວ ແລະ ພະເຈົ້າຈະບໍ່ໃຫ້ບຳເນັດແກ່ທ່ານໃນສະຫວັນນະ. ຊຸມື້ນີ້ເນາະ ຜູ້ຮັບໃຊ້ເນາະ ກະບາງຄົນເນາະ ກະ ຂ້ອຍເດ້ສ້າງໂບດໃຫ້ ຂ້ອຍເດ້ສ້າງ ນີ້ຜູ້ນັ້ນນະ ຂ້ອຍກໍພາມາເຊື່ອນະ ຂ້ອຍເດ້ໄດ້ຮັບຄວາມລອດຍ້ອນຂ້ອຍ ກໍຂ້ອຍພາມາເດ້ນະ. ນັ້ນ ສ່ວນຫຼາຍເນາະ ສ່ວນຫຼາຍກໍເປັນແບບນີ້ ແບບ ຜູ້ໃດພາມາເຊື່ອ? ໂອ້ ຂ້ອຍກໍພາມາ ເຊັ່ນບໍ່ໄດ້ຮັບຄວາມລອດເດ້. ໂບດຕົວນັ້ນຂ້ອຍໄດ້ສ້າງຫັ້ນ ຂ້ອຍໄດ້. ໂອ້ ຂ້ອຍກໍ ຂ້ອຍຖວາຍໃຫ້ເນາະ ກ່ອນຊິໄດ້ສ້າງຕຶກນີ້ນະ ສ້າງໂບດນີ້ ຂ້ອຍກໍຖວາຍ ເຮັດພັນທະກິດນີ້ ຂ້ອຍແຫຼະຖວາຍ. ອັນນັ້ນແມ່ນບຳເໜັດເຈົ້ານະ ບໍ່ມີແລ້ວເດີ ບອກໄວ້ເລີຍ ພະເຈົ້າບໍ່ໃຫ້ບຳເໜັດແກ່ເຈົ້າ. ພະເຈົ້າບໍ່ໃຫ້ບຳເໜັດເດັດຂາດ ເພາະວ່າລາວໄດ້ຮັບແລ້ວ ກໍຄືຜູ້ຄົນໄດ້ເຫັນ ແລະ ໄດ້ຍ້ອງຍໍຊົມເຊີຍລາວແລ້ວ ນັ້ນແຫຼະຄືບຳເໜັດຂອງລາວ. ຂໍ້ທີ 5 ເມື່ອເຈົ້າທັງຫຼາຍພາວະນາອະທິຖານ, ຢ່າເຮັດເໝືອນຄົນໜ້າຊື່ໃຈຄົດ. ພວກເຂົາມັກຢືນພາວະນາອະທິຖານໃນທຳມະສາລາ ແລະ ຕາມແຈຖະໜົນຫົນທາງ ເພື່ອໃຫ້ຄົນເຫັນພວກເຂົາ. ເຮົາບອກພວກເຈົ້າຕາມຄວາມຈິງວ່າ ເຂົາໄດ້ຮັບບຳເໜັດແລ້ວ. ນັ້ນ ຄືຜູ້ທີ່ມັກອະທິຖານແບບ ອະທິຖານໃນໂບດ, ອະທິຖານສຽງດັງ, ອະທິຖານຕາມຖະໜົນຫົນທາງເນາະ ເພື່ອໃຫ້ຄົນນັ້ນເບິ່ງວ່າ ໂອ້ ລາວນີ້ ໂອ້ ລາວເຂັ້ມແຂງເດ້ ລາວ ມີຄົນຍ້ອງລາວວ່າ ໂອ້ ລາວນີ້ເຂັ້ມແຂງຫຼາຍ ມີຄົນຍົກໂປ້ໃຫ້ ໂອ້ ຄັກແທ້ ເຈົ້ານີ້ເຂັ້ມແຂງຫຼາຍ ມີຄົນມາຍ້ອງຍໍຊົມເຊີຍເນາະ. ແຕ່ພະເຢຊູວ່າ ລາວໄດ້ຮັບບຳເໜັດແລ້ວ ລາວໄດ້ຮັບໃນໂລກແລ້ວ ຢູ່ໃນສະຫວັນຈະບໍ່ມີເນາະ. ແລະ ຂໍ້ຕໍ່ໄປ ຂໍ້ທີ 6 ແຕ່ສຳລັບເຈົ້າ ເມື່ອພາວະນາອະທິຖານ ຈົ່ງເຂົ້າໄປໃນຫ້ອງຂອງເຈົ້າ, ອັດປະຕູໄວ້ ແລ້ວຈຶ່ງພາວະນາອະທິຖານຫາພະບິດາຂອງເຈົ້າຜູ້ສະຖິດຢູ່ໃນທີ່ลี้ລັບ ແລະ ພະບິດາຜູ້ເຫັນເຈົ້າໃນທີ່ลี้ລັບຈະປະທານບຳເໜັດໃຫ້ແກ່ເຈົ້າ. ນີ້ຄືກຸນແຈເນາະ ໃນການຮັບບຳເໜັດຈາກພະເຈົ້າ. ການເຂົ້າໄປໃນຫ້ອງແລ້ວອັດປະຕູອະທິຖານ ບໍ່ໄດ້ໝາຍເຖິງວ່າເຂົ້າໄປໃນຫ້ອງນອນ ຫຼືວ່າຫ້ອງມືດໆຈິງໆ, ແຕ່ຫ້ອງໃນທີ່ນີ້ໝາຍເຖິງຫ້ອງໃນວິນຍານຂອງເຮົາ. ເມື່ອເຮົາຈະອະທິຖານຫາພະບິດາ ໃຫ້ເຮົາເຂົ້າໄປຢູ່ໃນວິນຍານ ແລ້ວອະທິຖານຫາພະເຈົ້າໂດຍວິນຍານ, ອະທິຖານຫາພະເຈົ້າໂດຍວິນຍານ, ບໍ່ຈຳເປັນຕ້ອງອອກປາກເວົ້າກໍໄດ້. ອາດຈະເມື່ອມີຄົນຢູ່ຫຼາຍໆເນາະ ແບບສົມມຸດວ່າອາດຈະຢູ່ໃນຫ້ອງປະຊຸມ ຫຼືວ່າອາດຈະຢູ່ໃນທີ່ຊຸມນຸມຊົນທີ່ມີຄົນຫຼາຍ, ເຮົາສາມາດອະທິຖານໃນຫ້ອງໄດ້ກັບພະເຈົ້າ, ກໍຄືເຮົາອະທິຖານໃນວິນຍານຂອງເຮົາ, ເຮົາອະທິຖານຫາພະເຈົ້າ. ຄົນທັງຫຼາຍນະເບິ່ງເຮົາບໍ່ຮູ້ວ່າເຮົາອະທິຖານ, ແຕ່ເຮົານະ ໃຈເຮົານະ ເຮົາອະທິຖານຫາພະເຈົ້າຢູ່. ອັນນັ້ນເປັນໃນຫ້ອງທີ່ພະເຢຊູໝາຍເຖິງໃນຂໍ້ນີ້ເນາະ. ນັ້ນແຫຼະ ຖ້າເຮົາອະທິຖານຫາພະເຈົ້າ, ເຮົາເຮັດສິ່ງໃດນະ ພະເຈົ້າຈະປະທານບຳເໜັດໃຫ້ ເມື່ອເຮົາເຮັດເພື່ອວ່າບໍ່ໄດ້ອວດຄົນອື່ນວ່າເຮົານັ້ນເກັ່ງ, ເພື່ອວ່າເຮົານັ້ນນະເຮັດຢູ່ໃນທີ່ลี้ລັບ, ເຮັດແບບບໍ່ໃຫ້ຜູ້ໃດຮູ້ ແລະ ພະເຈົ້ານະທີ່ເຫັນຢູ່ໃນທີ່ลี้ລັບ ຈະປະທານບຳເໜັດໃຫ້ແກ່ເຮົາ. ບຳເໜັດນັ້ນນະຈະຕຽມໄວ້ໃຫ້ເຮົາແລ້ວສຳລັບຍຸກໜ້າ. ມັດທາຍບົດທີ 6 ຂໍ້ 16 ເມື່ອເຈົ້າທັງຫຼາຍຖືສິນອົດອາຫານ, ຢ່າເຮັດສີໜ້າເສົ້າໝອງເໝືອນດັ່ງຄົນໜ້າຊື່ໃຈຄົດ, ດ້ວຍວ່າເຂົາເຮັດສີໜ້າເສົ້າໝອງເພື່ອໃຫ້ຄົນທັງຫຼາຍເຫັນວ່າພວກຕົນຖືສິນອົດອາຫານ. ເຮົາບອກພວກເຈົ້າທັງຫຼາຍຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ເມື່ອເຈົ້າຖືສິນອົດອາຫານ, ຈົ່ງລ້າງໜ້າລ້າງຕາ ຫວີຜົມ ແລະ ບໍ່ໃຫ້ຜູ້ອື່ນຮູ້ໄດ້ວ່າພວກເຈົ້າກຳລັງຖືສິນອົດອາຫານ. ຝ່າຍພະບິດາຂອງເຈົ້າຜູ້ຢູ່ໃນທີ່ลี้ລັບຮູ້ ຈະປະທານບຳເໜັດໃຫ້ແກ່ທ່ານ. ອັນນີ້ເປັນການຖືສິນອົດອາຫານເນາະ. ກໍມີຄຣິສຕຽນຫຼາຍຄົນແບບຖືສິນອົດອາຫານ ແລ້ວກະບອກພີ່ນ້ອງວ່າ ໂອ້ ມື້ວານນີ້ນະ ຂ້າພະເຈົ້າຖືສິນອົດ. ມື້ວານນີ້ນະ ຂ້າພະເຈົ້າຖືສິນອົດສອງຄາບ. ໂອ້ ຄັກເດ້ ວ່າຊັ້ນເດ້. ໄດ້ພະລັງ ມີແຮງເດ້. ພະເຈົ້າເສີມກຳລັງ. ອັນນັ້ນແມ່ນບຳເໜັດເຈົ້າຫາຍແລ້ວ. ພະເຈົ້າກໍຍັງບອກວ່າ ຢ່າໃຫ້ຜູ້ໃດຮູ້ເດັດຂາດວ່າຖືສິນອົດອາຫານ. ພະເຈົ້າບອກບໍ່ໃຫ້ຮູ້ ບໍ່ໃຫ້ບອກ. ແລ້ວກໍມີກໍລະນີທີ່ບາງຄົນເນາະ ແບບບໍ່ຢາກບອກຢູ່ ແຕ່ວ່າເຮັດສີໜ້າເສົ້າໝອງ ເຮັດສີໜ້າເສົ້າໝອງ ແລ້ວກໍເຮັດໃຫ້ຄົນຮູ້ວ່າ ໂອ້ຍ ຫິວເຂົ້າເລີຍນະ. ແລ້ວກໍເວລາຄົນມາເຫັນກໍວ່າ ໂອ້ ເປັນຫຍັງ? ໂອ້ ຄືໂຊມແທ້. ໂອ້ ຖືສິນອົດຫວາ? ໂອ້ ຈະດີເນາະ. ໂອ້ ຖືສິນອົດເພື່ອພະເຈົ້າ ຄັກໆ ບຳເໜັດເຈົ້າຄືຊິຫຼາຍ. ທີ່ແທ້ຈິງນະ ລາວໄດ້ຮັບບຳເໜັດໃນຕອນນັ້ນລະ ມີຄົນຍ້ອງຍໍລາວແລ້ວ ພະບິດາກໍບໍ່ໃຫ້ບຳເໜັດລາວເນາະ. ແຕ່ຜູ້ໃດທີ່ຖືສິນອົດ ແລ້ວກະຫວີຜົມ ເຮັດເປັນຄືປົກກະຕິນະ ບໍ່ໃຫ້ຜູ້ໃດຮູ້ວ່າຖືສິນອົດ ບໍ່ບອກຜູ້ໃດ ໃຫ້ຢູ່ໃນທີ່ລີ້ລັບ ພະເຈົ້າຈະປະທານບຳເໜັດໃຫ້. ເປັນຫຍັງຄືເປັນແບບນັ້ນ? ເປັນຫຍັງພະເຈົ້າຄືໃຫ້ເຮົາເຮັດໃນທີ່ລີ້ລັບ? ເປັນຫຍັງພະເຈົ້າຄືບໍ່ປະທານບຳເໜັດໃຫ້ແກ່ເຮົາ ເມື່ອຜູ້ຄົນທັງຫຼາຍນັ້ນຮູ້ເຮົາຕັ້ງໃຈບອກຜູ້ອື່ນເນາະ? ເຮົາໜ້າຊື່ໃຈຄົດ ໝາຍເຖິງວ່າເຮົາເຮັດສິ່ງນັ້ນນະ ແລ້ວເຮົາຢາກໃຫ້ຄົນອື່ນນະມາຍ້ອງຍໍເຮົາ. ພະເຈົ້າຜູ້ສັນນະສູດຈິດໃຈມະນຸດ ພະເຈົ້າຮູ້ວ່າໃນໃຈເຮົານະເປັນແບບໃດ. ພະເຈົ້າຈະປະທານບຳເໜັດໃຫ້ແກ່ຜູ້ທີ່ພະເຈົ້າພໍໃຈ. ກໍຄືສົມມຸດວ່າຜູ້ນີ້ໃຫ້ທານ ມີຄຣິສຕຽນຜູ້ໜຶ່ງເນາະ ໃຫ້ທານ ແຕ່ວ່າລາວນະບໍ່ຢາກໃຫ້ຄົນອື່ນຮູ້ ບໍ່ຢາກໃຫ້ຄົນອື່ນຮູ້ເນາະ ລາວກໍເລີຍຊ່ວຍເຫຼືອພີ່ນ້ອງ ຫຼືວ່າຊ່ວຍເຫຼືອຜູ້ຄົນ. ແຕ່ວ່າພີ່ນ້ອງຜູ້ໄດ້ຮັບການຊ່ວຍເຫຼືອນັ້ນນະ ເອົາໄປບອກຜູ້ອື່ນ ເອົາໄປບອກຜູ້ອື່ນ ໄປບອກຜູ້ອື່ນ ບອກຜູ້ອື່ນ. ແຕ່ວ່າໃນໃຈລາວກໍ ໃນໃຈຜູ້ທີ່ຊ່ວຍເຫຼືອນະ ແບບບໍ່ຢາກບອກຜູ້ໃດ ບໍ່ຢາກໃຫ້ຮູ້ ເພາະວ່າຢ້ານພະບິດາຈະບໍ່ປະທານບຳເໜັດໃຫ້ເນາະ. ແຕ່ວ່າຜູ້ທີ່ໄດ້ຮັບການຊ່ວຍເຫຼືອນັ້ນນະ ເອົາໄປບອກຄົນ ແລ້ວຄົນທັງຫຼາຍກໍມາເບິ່ງ ອັນນັ້ນແມ່ນບໍ່ເປັນຫຍັງເນາະ ອັນນັ້ນບໍ່ເປັນຫຍັງ. ຄືໃນພະຄຳພີທີ່ພະເຢຊູຮັກສາຄົນເຈັບຄົນປ່ວຍເນາະ ແລະ ພະເຢຊູກຳຊັບວ່າ ຈົ່ງຢ່າບອກເລື່ອງນີ້ກັບຜູ້ໃດ. ແລະ ຕໍ່ມາພວກເຂົາເຈົ້າກໍເອົາໄປປະກາດໄປບອກເນາະ ຂ່າວລືເລື່ອງການຮັກສາໂລກກໍເລີຍແຜ່ອອກໄປເນາະ. ພະເຢຊູກຳຊັບ ແຕ່ວ່າພວກເຂົາກໍທົນບອກຄົນອື່ນບໍ່ໄດ້ນະ ແບບເຫັນການດີທີ່ພະເຈົ້າເຮັດ ແລ້ວກໍຢາກໄປບອກຕໍ່ຊີ້ນະ. ອັນນັ້ນບໍ່ເປັນຫຍັງ ພະເຈົ້າໃຫ້ບຳເໜັດເຮົາຢູ່ດີ ເພາະວ່າພະອົງຮູ້ໃນໃຈ ທ່າທີໃນໃຈ. ຖ້າວ່າເຮົາເຮັດສິ່ງໃດດ້ວຍການໜ້າຊື່ໃຈຄົດນະ ພະເຈົ້າບໍ່ຮັບແນ່ນອນ. ອວດຕົວຊີ້ນະ ຄືສົມມຸດວ່າໄປເທດສະໜາ ມີອາຈານໃຫຍ່ເທດສະໜາ ຂ້າພະເຈົ້າ ພະເຈົ້າເຈິມຂ້າພະເຈົ້າ ຂ້າພະເຈົ້າ ແລ້ວກໍວ່າໃນໃຈຫັ້ນນະ ທ່າທີໃນໃຈ ຫວັງຢາກໃຫ້ຜູ້ຄົນຍ້ອງຍໍຕົວເອງ ແມ່ນສິ່ງທີ່ເຈົ້າເຮັດນະ ເຈົ້າໄດ້ຮັບບຳເໜັດແລ້ວ ເພາະວ່າຜູ້ຄົນທັງຫຼາຍໄດ້ຍ້ອງຍໍເຈົ້າ ຍ້ອງຍໍຊົມເຊີຍເຈົ້າ. ເພາະວ່າມີໃນຄຳພີກໍບອກວ່າ ວິບັດແກ່ເຈົ້າເມື່ອມີຄົນຍ້ອງຍໍສັນລະເສີນເຈົ້າ. ບັນພະບຸລຸດຂອງເຂົາກໍເຮັດແບບນີ້ກັບຜູ້ປະກາດປອມເໝືອນກັນ. ນັ້ນ ເຫັນບໍ່? ນີ້ພະເຢຊູເວົ້າເລີຍເດ້ ວ່າເຮົາຮັບໃຊ້ພະເຈົ້ານະ ຢ່າສະແຫວງຫາສິ່ງເຫຼົ່ານີ້ ຢ່າສະແຫວງຫາຄຳຍ້ອງຍໍຊົມເຊີຍ ແຕ່ຈົ່ງຖວາຍກຽດທັງສິ້ນນະ ໃຫ້ເປັນຂອງພະເຈົ້າ. ເຮົາເຮັດຫຍັງນີ້ ເຮົາບໍ່ໃຫ້ຜູ້ໃດຮູ້ ມີພະເຈົ້າຮູ້ຜູ້ດຽວພຽງພໍແລ້ວ. ຄືສິ່ງນັ້ນແຫຼະທີ່ເຮົາຈະໄດ້ຮັບບຳເໜັດ ຄືໃຫ້ເຮົາເຮັດຫຍັງກໍຢ່າ ຖວາຍກຽດແດ່ພະເຈົ້າ ບໍ່ຕ້ອງຮັບກຽດ. ເມື່ອເຮົາເຮັດດີເຮັດຫຍັງແລ້ວ ແລ້ວມີຄົນມາ ໂອ້ ເຈົ້າຄືດີ ເຮັດຫຍັງ ເພາະພະເຈົ້າຕ່າງຫາກ ຂ້ອຍບໍ່ໄດ້ດີ ເພາະພະເຈົ້າ ໃຫ້ຂອບຄຸນພະເຈົ້າທັນທີເນາະ ໃຫ້ແບບວ່າບໍ່ໄດ້ຮັບກຽດ. ເຮົານີ້ບໍ່ຕ້ອງຮັບກຽດ ມີຄົນຍ້ອງຍໍສັນເສີນຫຍັງກໍຢ່າ ເຮົາຍົກກຽດໃຫ້ພະເຈົ້າ ເຮົາຍອມເປັນຜູ້ເລັກນ້ອຍຄົນໜຶ່ງ ເພື່ອວ່າເມື່ອໃດທີ່ເຮົາໄດ້ໄປຢູ່ໃນລາຊະອານາຈັກນະ ເຮົາຈະເປັນໃຫຍ່. ໃນພະຄຳພີລູກາບົດທີ 22 ຂໍ້ 26 ແຕ່ສຳລັບພວກເຈົ້າບໍ່ເປັນຢ່າງນັ້ນ. ກົງກັນຂ້າມ, ຜູ້ທີ່ເປັນໃຫຍ່ທີ່ສຸດຕ້ອງເປັນເໝືອນດັ່ງຜູ້ທີ່ນ້ອຍທີ່ສຸດ ແລະ ຜູ້ທີ່ເປັນຜູ້ນຳຕ້ອງເປັນດັ່ງຜູ້ຮັບໃຊ້. ໃນພະຄຳພີມັດທາຍບົດທີ 18 ຂໍ້ 3 ຖ້າເຈົ້າບໍ່ເປັນເໝືອນເດັກໆນ້ອຍໆນີ້ນະ ເຈົ້າຈະເຂົ້າໃນລາຊະອານາຈັກບໍ່ໄດ້. ເປັນຫຍັງຄືເປັນແບບນັ້ນ? ໝາຍເຖິງຄວາມຖ່ອມໃຈ, ຄວາມນອບນ້ອມຖ່ອມຕົນ, ຕ່ຳຖ່ອມຍອມເສຍປຽບ. ອັນນີ້ຄືຄຸນສົມບັດທີ່ຜູ້ທີ່ຈະໄດ້ຮັບບຳເໜັດເນາະ. ຄືສົມມຸດວ່າມີຄົນມາດ່າ ມາຕົບຕີເຮົາເນາະ, ຄືເຮົາຖ່ອມໃຈ ແລະ ເຮົາຍອມເສຍປຽບ, ບໍ່ຕໍ່ຕ້ານ. ອັນນີ້ພະເຈົ້າປະທານບຳເໜັດໃຫ້ແກ່ເຮົາ. ພະເຈົ້າ ພະບິດານະຍົກໂປ້ໃຫ້ເລີຍ, ເຈົ້າແນ່ຫຼາຍ, ເຮົາຈະປະທານບຳເໜັດໃຫ້ແກ່ເຈົ້າຢ່າງຫຼວງຫຼາຍ. ແຕ່ຖ້າເມື່ອໃດທີ່ເຮົາເລີ່ມອວດຕົວ ເລີ່ມຫຍັງແລ້ວ ຂ້າພະເຈົ້າເກັ່ງ, ພະເຈົ້າເຈິມຂ້າພະເຈົ້າ, ພະເຈົ້າເລືອກຂ້າພະເຈົ້າ, ຜູ້ອື່ນພະເຈົ້າບໍ່ໄດ້ເລືອກ. ຂ້າພະເຈົ້າ ເບິ່ງແມ ຂ້າພະເຈົ້າໄດ້ຢືນເທດສະໜາ, ຂ້າພະເຈົ້າໄດ້ ໂອ້ ໄດ້ຂຶ້ນເວທີ, ຂ້າພະເຈົ້າໄດ້ອັນນັ້ນ. ແລ້ວຜູ້ທີ່ຢູ່ລຸ່ມຫັ້ນ ໂອ້ ບໍ່ໄດ້ຮັບການເຈິມ, ໂອ້ ພະເຈົ້າບໍ່ພໍໃຈ. ອັນນັ້ນແມ່ນການຍົກຕົວຂຶ້ນ. ແມ່ນການຍົກຕົວຂຶ້ນ. ນັ້ນແຫຼະ ສິ່ງເຫຼົ່ານັ້ນນະ ພະເຈົ້າກຽດຊັງນັກ ແລະກະບໍ່ໄດ້ຮັບບຳເໜັດ. 1 ໂກລິນໂທ ບົດທີ 3 ຂໍ້ທີ 10 ເຖິງ 15. ໂດຍພະຄຸນທີ່ພະເຈົ້າໄດ້ຊົງໂຜດປະທານໃຫ້ແກ່ເຮົານັ້ນ, ເຮົາໄດ້ວາງຮາກລົງເໝືອນນາຍຊ່າງຜູ້ຊຳນານ, ແລະຄົນອື່ນກໍມາກໍ່ຂຶ້ນເທິງຮາກຖານນັ້ນ. ແຕ່ທຸກຄົນຈົ່ງລະວັງໃຫ້ດີວ່າຈະກໍ່ຂຶ້ນຢ່າງໃດ, ດ້ວຍວ່າຜູ້ໃດຈະວາງຮາກຖານອື່ນບໍ່ໄດ້ ນອກຈາກຮາກຖານທີ່ວາງໄວ້ແລ້ວນັ້ນ ຄືພະເຢຊູຄຣິດເຈົ້າ. ຖ້າຜູ້ໃດຈະເອົາຄຳ ຫຼື ເງິນ ຫຼື ເພັດພອຍ ຫຼື ໄມ້ ຫຼື ຫຍ້າແຫ້ງ ຫຼື ເຟືອງກໍດີ ມາກໍ່ຂຶ້ນເທິງຮາກຖານນັ້ນ, ການງານຂອງແຕ່ລະຄົນກໍຈະປາກົດແຈ່ມແຈ້ງໃນວັນນັ້ນ, ດ້ວຍວ່າໃນວັນນັ້ນໄຟຈະເປີດເຜີຍການງານຂອງທຸກຄົນ. ໄຟນັ້ນຈະທົດລອງເບິ່ງວ່າການງານທຸກຄົນເປັນແບບໃດ. ຖ້າການງານຂອງຜູ້ໃດກໍ່ຂຶ້ນເທິງຮາກຖານນັ້ນທົນຢູ່ໄດ້, ຜູ້ນັ້ນກໍຈະໄດ້ຮັບບຳເໜັດ. ແຕ່ຖ້າການງານຂອງຜູ້ໃດຖືກເຜົາໄໝ້ເສຍ, ຜູ້ນັ້ນກໍຈະຂາດບຳເໜັດ, ແຕ່ຕົວເອງຈະພົ້ນໄດ້, ແຕ່ເໝືອນພົ້ນຜ່ານໄຟ. ໃນການຮັບໃຊ້ເນາະ, ທຸກຄົນທີ່ຮັບໃຊ້ກໍເໝືອນການກໍ່ຂຶ້ນ, ການກໍ່ຂຶ້ນ ເນື່ອງຈາກວ່າຖານທີ່ກໍ່ຂຶ້ນນະ ແມ່ນພະເຢຊູເປັນແມ່ແບບແລ້ວ, ແລະເຮົາເປັນຜູ້ຮັບໃຊ້ເນາະ, ເຮົາຈະກໍ່ຂຶ້ນແບບໃດ? ຈົ່ງລະວັງໃຫ້ດີ, ເພາະວ່າການງານທີ່ເຮົາເຮັດນະ ອາດຈະເປັນໄມ້ຟາງຫຍ້າແຫ້ງ, ແລະມື້ສິ້ນສຸດຍຸກນີ້ນະ ພະເຈົ້າພິພາກສາ, ແລະພະເຈົ້າຈະເອົາໄຟມາທົດລອງ, ມາເຜົາການງານທີ່ເຮົາເຮັດ, ມັນຈະເປັນຫຍັງ? ບາງຄົນຮັບໃຊ້ຈົນຕາຍ ກໍເປັນໄດ້ແຕ່ໄມ້, ບາງຄົນກໍຮັບໃຊ້ຈົນຕາຍຄືກັນ ກໍເປັນໄດ້ແຕ່ເຟືອງ ແລ້ວກໍເປັນໄດ້ແຕ່ຫຍ້າແຫ້ງ. ເປັນຫຍັງຄືເປັນແບບນັ້ນ? ແຕ່ວ່າບາງຄົນຮັບໃຊ້ພະເຈົ້າເປັນເງິນ ເປັນຄຳ ເປັນເພັດພອຍ. ເປັນຫຍັງຄືເປັນແບບນັ້ນ? ເພາະວ່າຜູ້ທີ່ເປັນເງິນຄຳເປັນເພັດພອຍນະ ເປັນຜູ້ຮັບໃຊ້ທີ່ຖືກຕ້ອງຕາມນ້ຳພະໄທພະເຈົ້າ ແລະພະເຈົ້າພໍພະໄທ. ກໍຄືສິ່ງທີ່ເວົ້າທີ່ຜ່ານມາໃນພະຄຳມາທາຍເມື່ອກີ້ນີ້ແຫຼະເນາະ ວ່າການໃຫ້ທານນັ້ນນະ ບາງຄົນເນາະ ຮັບໃຊ້ພະເຈົ້າເຕັມທີ່ຢູ່ ຮ້ອນຮົນແທ້ວ່າ ແຕ່ວ່າຫຍັງ? ແຕ່ວ່າບໍ່ຖວາຍກຽດແດ່ພະເຈົ້າ ແບບເອົາກຽດເອງ ເອົາຄຳຍ້ອງຍໍຊົມເຊີຍ. ໂອ້ ຂ້າພະເຈົ້າໄດ້ສ້າງໂບດ, ຂ້າພະເຈົ້າກໍຖວາຍຫັ້ນ 10 ລົດ ຂ້າພະເຈົ້າຖວາຍຕະຫຼອດ ບໍ່ເຄີຍພາດ ທຸກອາທິດ 10 ລົດ ຂ້າພະເຈົ້າຖວາຍ, ຂ້າພະເຈົ້າຖວາຍພຸ້ນ ຖວາຍແອໃຫ້ໂບດ, ໂອ້ ຖວາຍນັ້ນຖວາຍນີ້ ຖວາຍ ອວດໂຕ ແລ້ວກະໃຫ້ຄົນອື່ນ ເພື່ອໃຫ້ຄົນອື່ນຍ້ອງຍໍຊົມເຊີຍໂຕເອງ. ອັນນັ້ນກໍເປັນການຮັບໃຊ້ພະເຈົ້າຢູ່ ກໍແມ່ນຮັບໃຊ້ພະເຈົ້າ, ແຕ່ວ່າການງານຂອງເຈົ້ານະເປັນໄມ້. ຄຳວ່າໄມ້ເຟືອງຫຍ້າແຫ້ງ ໝາຍເຖິງຜູ້ຮັບໃຊ້ ຮັບໃຊ້ໂດຍກຳລັງສະຕິປັນຍາຂອງຕົວເອງ, ຮັບໃຊ້ດ້ວຍຕົວເກົ່າ, ພະເຈົ້າບໍ່ນັບ. ຮັບໃຊ້ໂດຍທີ່ຍັງມີຄວາມເຊື່ອວ່າຕົວເອງຍັງເປັນຄົນບາບ, ຕົວເອງຍັງເປັນເນື້ອໜັງ, ຕົວເອງຍັງເປັນຕົວເກົ່າ, ບໍ່ຮູ້ວ່າຕົວເອງຟື້ນມາຈາກຄວາມຕາຍແລ້ວກັບພະເຢຊູ, ບໍ່ຮູ້ວ່າຕົວເອງເປັນຜູ້ຊອບທຳແລ້ວໂດຍພະເຢຊູຄຣິດ. ສ່ວນເງິນຄຳ ແລະ ເພັດພອຍ ຄືຜູ້ຮັບໃຊ້ພະເຈົ້າທີ່ຮັບໃຊ້ພະເຈົ້າດ້ວຍຄວາມຊອບທຳຂອງພະເຢຊູໃນພະຄຣິດ, ຮັບໃຊ້ໂດຍຕົວໃໝ່ທີ່ຟື້ນຂຶ້ນມາຈາກຕາຍຮ່ວມກັບພະເຢຊູ ແລະ ມີພະເຢຊູຄຣິດເປັນຊີວິດແທນ ແລະ ດຳເນີນຊີວິດກໍ່ຂຶ້ນໃນນາມຂອງພະຄຣິດ, ຄືພະຄຣິດດຳເນີນຊີວິດແທນ, ຮັບໃຊ້ໃນພະຄຣິດ, ຮ່ວມກັບພະຄຣິດ ແລະ ເພື່ອພະເຢຊູຄຣິດເທົ່ານັ້ນ.